ພີ່ໆຈັດສົ່ງຈັດເຕັມທຸກມື້ກັນເລີຍເນາະ ເຕັມມື້ນີ້ສີ່ຫ້າຄັນລົດລະ. ໄປ ພີ່ໆຈະພາໄປເບິ່ງວ່າຮ້ານຄ້າ ແລ້ວກະທີມຊ່າງເຮົາມາເອົາສິນຄ້າຕົວໃດແດ່. ນີ້ ມາເລີຍ. ແລະຕອນນີ້ເຮົາກໍກຳລັງປັບປຸງເນາະ ນີ້ກຳລັງຍົກເຄື່ອງຍົກເສົາ ຕິດຕັ້ງແກ້ວນຳໃນອາຄານ. ນີ້ສິນຄ້າ ຕູ້ເຢັນ ຕູ້ແຊ່ ຕູ້ຊັກຜ້າ ຄົບຈົບທີ່ພີ່ໆກັນເລີຍເນາະ. ແອບ້ານເຊັ່ນດຽວກັນ ແອກລີ້ ທົນ ງຽບ ປະຢັດໄຟເນາະ. ຈົບນີ້ ອັນນີ້ກໍເປັນລົດຮ້ານຄ້າແດ່ ເພິ່ນຈະເອົາໄປຂາຍຢູ່ທາງນະຄອນຫຼວງວຽງຈັນນີ້ແຫຼະເນາະ. ທາງນີ້ ນີ້ກໍເປັນທາງລູກຄ້າຍ່ອຍ ນີ້ ສິນຄ້າທາງໜ້າຮ້ານ ແລ້ວກະໂຕນີ້ເຮົາກະກຽມຈັດສົ່ງໃຫ້ລູກຄ້າເຊັ່ນດຽວກັນເດີ. ນີ້ລົດທີມພີ່ໆເຮົາ ສຳລັບທ່ານໃດກຳລັງສັ່ງເຄື່ອງຢູ່ ລໍຖ້າແປັບໜຶ່ງເດີ. ສຳລັບມື້ນີ້ເນາະ ພະນັກງານເຮົາກຳລັງຈັດສົ່ງໃຫ້ທົ່ວນະຄອນຫຼວງວຽງຈັນກັນເລີຍເດີ. ສຳລັບທ່ານໃດຢາກມາເບິ່ງສິນຄ້າຕົວຈິງ ມາໄດ້ເລີຍເດີ. ນີ້ໜ້າຮ້ານໂຕນີ້ເລີຍ ພີພີແອບ້ານ ແລະ ເຄື່ອງໃຊ້ໄຟຟ້າເນາະ. ນີ້ໃຫ້ສັງເກດໂລໂກ້ໂຕນີ້ ນີ້ຫ່ວງເຂົ້າພີພີ ທາງເຄື່ອງກາງເນາະ. ຕອນນີ້ກຳລັງປັບປຸງເດີ ແຕ່ວ່າເປີດບໍລິການປົກກະຕິ ຕັ້ງແຕ່ວັນຈັນເຖິງວັນອາທິດກັນເລີຍ ຕັ້ງແຕ່ 8 ໂມງເຄິ່ງເຖິງ 17 ໂມງ 30 ເນາະ. ອີກເທື່ອໜຶ່ງ ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ສຳລັບລູກຄ້າຕ່າງແຂວງນີ້ ພີ່ໆຝາກຂົນສົ່ງໂຕນີ້ໃຫ້ເລີຍເນາະ. ນີ້ມີອະນຸສິດແດ່ ຢູນິເທວແດ່ ທີ່ຢູ່ໃກ້ກັນ. ນີ້ໂຕນັ້ນເດ້ ນັ້ນບໍລິສັດທອງແກ້ວກໍມີ ແລ້ວກະມີໄຊຮຸ່ງອະລຸນ ແມ່ນຈະຢູ່ທາງດ້ານລຸ່ມເນາະ ທີ່ວ່າຝາກໄວໆເລີຍ ໄດ້ຮັບບິນເລີຍ ຄືພີ່ໆບອກພາຍໃນ 5 ນາທີ 10 ນາທີໃຫ້ເລີຍ. ແມ່ນນີ້ ອະນຸສິດຢູ່ຕິດກັນນີ້ເລີຍເນາະ. ສຳລັບທ່ານໃດຢາກມາເບິ່ງສິນຄ້າຕົວຈິງ ມາໄດ້ເລີຍເດີ ພີ່ໆຍິນດີຕ້ອນຮັບເດີ. ໄດ້.